ສະບາຍດີ ຄລິບນີ້ຈະມາຣີວິວການຖອນເງິນລາຍໄດ້ຈາກແອັບສ້າງຄຳເນາະ ຈະເປັນຄັ້ງທີ 11 ເຊິ່ງວ່າເຮົາສາມາດຖອນໄດ້ທຸກໆວັນເສົາເນາະ. ຫຼັງຈາກເຮົາເຂົ້າມາໃນໜ້ານີ້ແລ້ວເນາະ ໃຫ້ເຮົາມາກົດຟັງຊັນແນະນຳໝູ່ ກໍຄືຕົວນີ້. ແລ້ວຫຼັງຈາກນັ້ນມັນຈະໂຊໜ້າການຖອນ ຫຼືວ່າລາຍລະອຽດໃຫ້ເຮົາເນາະ. ສຳລັບລາຍລະອຽດການຖອນເພິ່ນກໍຈະແຈ້ງມາໃນນີ້ເລີຍເນາະ. ຖອນໄດ້ຕັ້ງແຕ່ເວລາ 10 ໂມງຫາ 17 ໂມງໃນມື້ວັນເສົາເທົ່ານັ້ນເນາະ. ຖ້າບໍ່ມີການຖອນ ເງິນຈະຖືກຕັດອັດຕະໂນມັດເນາະ. ເຊິ່ງສຳລັບການຖອນແມ່ນກະງ່າຍໆເລີຍເນາະ. ສຳລັບຕົວນີ້ຈະເປັນປະຫວັດການຖອນຜ່ານມາຂອງຂ້ອຍເນາະ ກະຖືວ່າເປັນການຖອນສຳເລັດເນາະທຸກຄັ້ງ. ແລະ ຫຼັງຈາກເຮົາເຂົ້າມາໃນໜ້າຖອນເງິນແລ້ວເນາະ ໃຫ້ເຮົາມາກົດໃນຕົວນີ້ເນາະ ຕົວທີ່ຂຶ້ນວ່າຖອນເງິນ. ຫຼັງຈາກນັ້ນເຮົາກົດຖອນເງິນ ແລ້ວລະບົບກໍຈະກວດສອບເນາະ ລໍຖ້າເພິ່ນກວດສອບໃຫ້ແລ້ວ ເງິນຈະເຂົ້າບັນຊີທີ່ເຮົາຜູກກັບແອັບເລີຍເນາະ. ຫຼັງຈາກເຮົາກົດຖອນ ເຮົາສາມາດມາເບິ່ງປະຫວັດການຖອນໄດ້ເນາະ ກໍຄືລໍຖ້າເນາະ ໃນຈຳນວນເງິນ 478,154 ກີບເນາະ. ສຳລັບການຖອນກະງ່າຍໆຕາມນີ້ເລີຍເນາະ. ສຳລັບຜູ້ໃດທີ່ສົນໃຈກໍຢ່າລືມສະໝັກກັນເຂົ້າມາຫຼາຍໆ. ສຳລັບສະມາຊິກໃໝ່ແມ່ນຈະໄດ້ຮັບ 1,000 ພອຍເນາະ ຫຼືວ່າ ຂໍໂທດ ສຳລັບສະມາຊິກໃໝ່ຈະໄດ້ຮັບຢູ່ທີ່ 30,000 ພອຍເນາະ ຫຼືວ່າ 30,000 ກີບເນາະ. ສຳລັບຄລິບນີ້ກໍຈະມີພຽງເທົ່ານີ້ເນາະ. ຂໍຂອບໃຈສຳລັບຜູ້ທີ່ເຂົ້າມາຕິດຕາມຮັບຊົມ.